ວັນທີ 6 ພະຈິກ ປີ 2025 ນີ້, ແຂວງຫຼວງພະບາງໄດ້ຈັດຕັ້ງພິທີຈູດທຳລາຍຢາເສບຕິດ ເນື່ອງໃນໂອກາດວັນຕ້ານຢາເສບຕິດແຫ່ງຊາດຄົບຮອບ 24 ປີ ຢູ່ທີ່ສະໜາມກິລາໃນຮົ່ມ ບ້ານນາສັງເຫວີຍ ນະຄອນຫຼວງພະບາງ, ໂດຍມີທ່ານ ບຸນເຫຼືອມ ມະນີວົງ ເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດຂັ້ນແຂວງ, ທ່ານ ພັນເອກ ຄຳເພົາ ເດດບັນດິດ ຮອງຫົວໜ້າກອງບັນຊາການ ປກສ ແຂວງ, ທ່ານ ສຳນານ ສົນທະນີ ເລຂາຄະນະບໍລິຫານງານພັກນະຄອນ, ມີເຈົ້າໜ້າທີ່ມາຈາກກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະແນກການ, ອົງການ, ພາກສ່ວນທຸລະກິດ, ນັກສຶກສາ, ນ້ອງນ້ອຍນັກຮຽນ, ຕະຫຼອດຮອດມວນຊົນພາຍໃນເທດສະບານນະຄອນເຂົ້າຮ່ວມ 1000 ກວ່າຄົນ. ທ່ານ ພັນເອກ ຄຳເພົາ ເດດບັນດິດ ຮອງຫົວໜ້າກອງບັນຊາການ ປກສ ແຂວງ ໄດ້ຂຶ້ນລາຍງານຜົນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການສະກັດກັ້ນແກ້ໄຂບັນຫາຢາເສບຕິດໃນໜຶ່ງປີຜ່ານມາ, ໂດຍຍົກໃຫ້ເຫັນຜົນງານໄຊຊະນະທີ່ສຳຄັນຫຼາຍດ້ານ ໃນການສະກັດກັ້ນປາບປາມຢາເສບຕິດ, ນຳເອົາຜູ້ກະທຳຜິດມາລົງໂທດຕາມລະບຽບກົດໝາຍ, ເຊິ່ງຢາເສບຕິດທີ່ນຳມາຈູດທຳລາຍຄັ້ງນີ້ ແມ່ນຢາເສບຕິດທີ່ສານປະຊາຊົນໄດ້ຕັດສິນສຳເລັດແລ້ວ, ໃນນັ້ນມີເຮໂຣອິນນ້ຳໜັກ 25.9 ກຣາມ, ຢາບ້າຈຳນວນ 35,904 ເມັດ, ຢາຝິ່ນນ້ຳໜັກ 7.1 ກິໂລກຣາມ ເພື່ອນຳມາຈູດທຳລາຍຖິ້ມຕາມລະບຽບກົດໝາຍ. ໃນໂອກາດນີ້, ທ່ານ ບຸນເຫຼືອມ ມະນີວົງ ເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດຂັ້ນແຂວງ ໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ກັບບັນຫາຢາເສບຕິດທີ່ແຜ່ລາມເປັນວົງກວ້າງ, ເປັນໄພອັນຕະລາຍຄຸກຄາມເຖິງຄວາມໝັ້ນຄົງຂອງຊາດ, ໄດ້ສົ່ງຜົນກະທົບໂດຍກົງຕໍ່ການພັດທະນາເສດຖະກິດສັງຄົມ, ຕໍ່ສຸຂະພາບຂອງປະຊາຊົນ, ໂດຍສະເພາະໄດ້ເບື່ອເມົາຊາວໜຸ່ມເຍົາວະຊົນ ທີ່ເປັນກຳລັງແຮງໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເປັນຜູ້ສືບທອດພາລະກິດ ແລະ ອະນາຄົດຂອງປະເທດຊາດ. ນອກຈາກນີ້, ທ່ານໄດ້ຮຽກຮ້ອງມາຍັງເຈົ້າໜ້າທີ່, ອົງການຈັດຕັ້ງທຸກພາກສ່ວນໃນສັງຄົມ, ຕະຫຼອດຮອດປະຊາຊົນບັນດາເຜົ່າ, ຈົ່ງພ້ອມກັນເປັນເຈົ້າການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ, ຖືເອົາການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດເປັນໜ້າທີ່ອັນຮີບດ່ວນ, ເພີ່ມທະວີວຽກງານໂຄສະນາ, ປຸກລະດົມຂົນຂວາຍກຳລັງແຮງທຸກຊັ້ນຄົນໃນສັງຄົມເຂົ້າຮ່ວມສະກັດກັ້ນ ແລະ ຕ້ານຢາເສບຕິດຢ່າງແຂງແຮງ, ແນໃສ່ເຮັດໃຫ້ແຂວງຫຼວງພະບາງມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ປອດໄພ, ສ້າງເງື່ອນໄຂໃນການສ້າງສາພັດທະນາເສດຖະກິດ, ວັດທະນະທຳສັງຄົມ, ກ້າວໄປສູ່ສັງຄົມລາວປອດຢາເສບຕິດ. ທ້າຍພິທີ, ບັນດາກຳມະການທຸກພາກສ່ວນ, ເຈົ້າໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ, ນັກຮຽນ, ນັກສຶກສາ ໄດ້ຮ່ວມກັນຈູດທຳລາຍຢາເສບຕິດຢ່າງເປັນທາງການ.